ໄປນຳໃຜຄືຖືກຂ້ອຍບໍ່? ຂ້ອຍວ່າຢູ່ແຜ່ນດິນນີ້ນະ ຊົນຊາດໃດມັນຈິບຫາຍຈັງໄລກວ່າໝູ່ນະ ມີແຕ່ຊົນຊາດໄທນະ ມັນຈິບຫາຍ ມັນຈັງໄລ ມັນຂວາງແຮງແທ້. ເຄີຍເຫັນຊົນຊາດໃດຄືຊົນຊາດໂຕນີ້ດອກ ຂ້ອຍເວົ້າອີ່ຫຼີ ຂ້ອຍເວົ້າອີ່ຫຼີໂລດ. ເຫັນແລ້ວ ເຫັນກະຕາແລ້ວນີ້ ສຸດຂວາງ ສຸດຈິບຫາຍ ສຸດຈັງໄລ. ປາສາດຂອງແມ່ເຖົ້າຕາຍ່າຕານາຍເຂົາຄົມເຮັດເອົາໄວ້ຫຼາຍຮ້ອຍປີແລ້ວ ບໍ່ມີໃຜເຮັດໄດ້ດອກ ຂອງປານນັ້ນ ບໍ່ມີໃຜເຮັດໄດ້ດອກ. ເອົາລູກແຕກມາຖິ້ມໃສ່ ແຕກຫັກເພເໝິດ ເສຍເໝິດ. ຂ້ອຍບໍ່ເຄີຍເຫັນດອກ ຂ້ອຍເວົ້າອີ່ຫຼີ ແຕ່ວ່າມີຊົນຊາດໂຕນີ້ຢູ່ທັງແຜ່ນດິນນີ້ ໜັກນຳຕຳໜັກແຜ່ນດິນດອກ. ຈິບຫາຍ ມັນຂວາງ ເບິ່ງນ້ຳໃຫ້ມັນຖ້ວມ ມັນຊິໄປເໝິດແລ້ວປະເທດຫັ້ນ ບໍ່ຄຶດດອກ ຄຶດແຕ່ເຮັດສົງຄາມນຳປະເທດໝູ່ນີ້. ຍອກຢູ່ ນອນນັ່ງຢູ່ບໍ່ໄດ້ດອກ ເຄີຍເຫັນດອກຂ້ອຍນີ້ ເວົ້າອີ່ຫຼີອົດບໍ່ໄດ້ດອກ ຄັນບໍ່ເວົ້າມັນບໍ່ໄດ້ ມີໃຜຄືຖືກຂ້ອຍບໍ່? ສາວຂະເໝນພູດລາວດ່າປະເທດໄທ ຫວັງໃຫ້ປະເທດໄທເຂົ້າໃຈຜິດວ່າເປັນຄົນລາວ. ກັບສະບາຍດີ ສະບາຍດີ FC ທາງຝັ່ງໄທ ແລ້ວກໍຝັ່ງລາວນະຄັບຜົມ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບ. ລ່າສຸດສາວຂະເໝນເວົ້າພາສາລາວພີ່ນ້ອງ ເພື່ອໃຫ້ພີ່ນ້ອງຊາວໄທເນີ້ຍເຂົ້າໃຈຜິດວ່າເປັນຄົນລາວ ດ່າປະເທດໄທ. ເພິ່ນເວົ້າພີ່ນ້ອງ ໂອ້ຍ ຊົນຊາດ ເພິ່ນວ່າຊົນຊາດໄທ ຈັນໄດ. ປາດ ພີ່ນ້ອງ ເວົ້າອອກມາໄດ້ຈັ່ງໃດ? ຊົນຊາດໄທ ຈັນໄດ. ເອົາອີ່ຫຍັງ ເອົາລູກແຕກ ເພິ່ນວ່າ ເອົາລູກແຕກໄປຖິ້ມໃສ່ອີ່ຫຍັງນະ ປາສາດ. ເພິ່ນວ່າອີ່ຫຍັງ ຕໍ່ໃຫ້ສ້າງໃໝ່ກໍບໍ່ເປັນຄືເກົ່າ. ພີ່ນ້ອງ ຄືບ່າວລຳຟັງບາງຄຳ ບ່າວລຳກໍຍັງບໍ່ເຂົ້າໃຈນະ ນະຄັບ. ຂະໜາດບ່າວລຳເປັນຄົນລາວແທ້ໆນະ ບ່າວລຳຟັງກໍຍັງບໍ່ເຂົ້າໃຈ. ເພາະວ່າຫຍັງ? ສາວຂະເໝນຄົນນີ້ອາດຈະຢູ່ແຖວເຂດຊາຍແດນລະຫວ່າງຕົງນັ້ນນະຄັບ ເປັນຊາຍແດນເນາະ ສາມຫຼ່ຽມມໍລະກົດ ກໍຄືອີກຊ່ວງໜຶ່ງກໍຄືເປັນຂະເໝນ ອີກຊ່ວງໜຶ່ງກໍຄືເປັນລາວ ອີກຊ່ວງໜຶ່ງກໍຄືເປັນປະເທດໄທນະຄັບພີ່ນ້ອງ. ສາວຂະເໝນຄົນນີ້ນະຄັບ ເວົ້າເປັນພາສາລາວນະ ເວົ້າເປັນພາສາລາວ ແຕ່ກະເວົ້າບໍ່ຊັດເຈນ ເວົ້າຍັງບໍ່ຊັດ ເວົ້າຍັງບໍ່ຊັດ ຫວັງວ່າຢາກໃຫ້ຄົນໄທເນີ້ຍເຂົ້າໃຈຜິດວ່າຄົນລາວດ່າຄົນໄທພີ່ນ້ອງ. ຫວັງວ່າຈະໂຍນຄວາມຜິດເນີ້ຍໃຫ້ຄົນລາວນະ. ຄືເອົາງ່າຍໆ ພີ່ນ້ອງ ກໍຄືຢາກສ້າງຄວາມແຕກແຍກເພີ່ມອີກນະ. ຕອນນີ້ກໍຄືສະເພາະແບບໄທກັບຂະເໝນເນີ້ຍບໍ່ພໍ ຢາກໃຫ້ມີລາວເຂົ້າມາຮ່ວມອີກ. ກໍເລີຍເວົ້າເປັນພາສາລາວ ເພື່ອທີ່ຈະໃຫ້ຄົນໄທອະເຂົ້າໃຈຜິດວ່າເປັນຄົນລາວເນີ້ຍອອກມາດ່າ. ເຂົາຊິອອກມາດ່າເພື່ອຫຍັງ ໃນເມື່ອເຂົາບໍ່ໄດ້ມີຫຍັງກັນ? ຄືຄົນໄທກັບຄົນລາວນະ ເຂົາເປັນພີ່ນ້ອງກັນ ຮັກແພງກັນຢູ່ແລ້ວ. ແລ້ວຄົນລາວສ່ວນຫຼາຍນະຄັບ ຄົນລາວສ່ວນຫຼາຍນະ ຄົນລາວສ່ວນຫຼາຍອະ ເຂົ້າຂ້າງປະເທດໄທຢູ່ແລ້ວ. ພ້ອມຄົນໄທຢູ່ແລ້ວ. ເພາະວ່າຫຍັງ? ເຂົາຮູ້ຈັກເລ່ຫຼ່ຽມຂອງຂະເໝນດີນະ. ສະນັ້ນແລ້ວ ຕໍ່ໃຫ້ເວົ້າສ່ຳໃດກໍເວົ້າໄປໂລດ ເຂົາບໍ່ສົນຫຼອກນະ ເຂົາບໍ່ສົນ. ບໍ່ຕ້ອງຫາພັກຫາພວກຫຼອກ. ຫວັງແບບວ່າຢາກໃຫ້ລາວກັບໄທເນີ້ຍແບບທະເລາະກັນ ແລ້ວຢາກໃຫ້ຄົນລາວເນີ້ຍໄປຢູ່ຂ້າງຂະເໝນ ແລ້ວມາອັນນັ້ນປະເທດໄທຈັ່ງຊີ້ນະ ມັນເປັນໄປບໍ່ໄດ້. ຮູ້ຫຍັງແດ່ລະບໍ່? ລາວກັບໄທອະ ເຂົາເປັນພີ່ນ້ອງກັນນະ ເຂົາເປັນພີ່ນ້ອງກັນ. ຊິບອກໃຫ້ ວັດທະນະທຳຄ້າຍຄຽງກັນ ຄຳເວົ້າຄ້າຍຄຽງກັນ. ບໍ່ຕ້ອງເອົາຄຳເວົ້າຂອງຕົວເອງ ຫຼືວ່າເອົາຄວາມຮູ້ສຶກຂອງຕົວເອງອະ ມາຍັດຢຽດໃຫ້ຄົນອື່ນ ຢາກໃຫ້ຄົນອື່ນຜິດໄປນຳ ຢາກໃຫ້ຄົນອື່ນເນີ້ຍມີບັນຫາໄປນຳ. ຢ່າ ເອົາຕົວເອງໃຫ້ລອດນະ ເອົາຕົວເອງໃຫ້ລອດ. ບໍ່ຕ້ອງມາຍັດຢຽດໃຫ້ກັບຄົນອື່ນ ບໍ່ຕ້ອງມາເວົ້າໃຫ້ກັບຄົນອື່ນນະ. ບ່າວລຳກໍຂໍຝາກເຖິງສາວຂະເໝນຄົນນີ້ນະ ກໍຮູ້ຈັກດອກ ວ່າເວົ້າພາສາລາວໄດ້ ແຕ່ນະຄັບ ແຕ່ຢ່າລືມວ່າ ບາງຄຳມັນກະບໍ່ແມ່ນນະ ເປັນຄຳເວົ້າຂອງຄົນລາວນະບໍ່ແມ່ນ ແຕ່ຊິເປັນເຂດໃດກໍແລ້ວແຕ່ລະ ບາງຄຳມັນກໍຍັງເປັນຄຳຂອງຂະເໝນ. ສະນັ້ນແລ້ວ ໄປຝຶກມາໃໝ່ກ່ອນ ໄປຮຽນມາໃໝ່ກ່ອນ ກ່ອນທີ່ຈະມາເວົ້າ ແລະ ກ່ອນທີ່ຈະມາຍັດຢຽດໃຫ້ກັບຄົນອື່ນ. ພີ່ນ້ອງຟັງແລ້ວຄິດເຫັນກັນແບບໃດນະຄັບ ກໍສາມາດຄອມເມັນກັນເຂົ້າມາໄດ້ເດີ້. ພີ່ນ້ອງຄອມເມັນກັນເຂົ້າມາໄດ້ຄັບ. ເພາະວ່າຫຍັງ? ກັບພຶດຕິກຳຂອງຊາວຂະເໝນໃນຕອນນີ້ນະ ຄືຕົວເອງມີບັນຫາກັບປະເທດໄທບໍ່ພໍ ຍັງຢາກສ້າງໃຫ້ຄົນອື່ນເນຍມີບັນຫາໄປນຳນະ ຢາກໃຫ້ຄົນອື່ນເນຍ ຢາກໃຫ້ປະເທດລາວເນຍມີບັນຫາກັບປະເທດໄທໄປນຳອີກ. ເພາະຫຍັງ? ເພາະວ່າຂະເໝນກໍຊິໄດ້ແບບມີພັກພວກນະຄັບ ມີພັກພວກ ແລ້ວກໍເອົານະຄັບ ປະເທດລາວເນຍກັບຂະເໝນເນຍ ຢາກເອົາມາເຮັດໃສ່ປະເທດໄທຈັ່ງຊີ້ນະ. ຄິດຜິດລະນະ ຄິດຜິດລະນະຄັບ ຄິດຜິດຢ່າງແຮງ ເພາະວ່າບໍ່ສຶກສາຫຍັງເລີຍ ບໍ່ເບິ່ງຫຍັງ. ກ່ອນທີ່ຈະມາເປັນປະເທດລາວກັບປະເທດໄທເນຍນະຄັບ ເຂົາຜ່ານຫຍັງກັນມາແລ້ວນະຄັບ ເຂົາຮັກແພງກັນ ວັດທະນະທຳອັນດຽວກັນນະ ຄ້າຍຄຽງກັນຫັ້ນລະ ກໍບໍ່ໄດ້ຄືກັນເປະ ຄຳເວົ້າກໍຄືກັນ ຄ້າຍຄຽງກັນນະຄັບ ຄ້າຍຄຽງກັນເບິດ ວັດທະນະທຳຄ້າຍຄຽງກັນ. ສະນັ້ນແລ້ວ ຄິດຜິດທີ່ຈະມາຍຸແຍ່ໃຫ້ປະເທດລາວກັບປະເທດໄທທະເລາະກັນ. ຄືຖ້າວ່າຕົວເອງມີບັນຫາ ກໍມີບັນຫາໄປ ແຕ່ຢ່າເອົາຄົນອື່ນເຂົ້າມາກ່ຽວນະ. ການທີ່ເວົ້າພາສາລາວຜິດບໍ່? ເອີ ກໍບໍ່ຜິດ ແຕ່ສິ່ງທີ່ເຈົ້າມາເວົ້າແບບນີ້ນະ ມັນຜິດ ຊິບອກໃຫ້. ເຈົ້າມາສ້າງຄວາມເດືອດຮ້ອນ ເອົາມາສ້າງຄວາມແຕກແຍກ ເຮັດໃຫ້ຄົນລາວເນຍເສຍໄປນຳ ຕົວເອງເສຍບໍ່ພໍ ຍັງໃຫ້ຄົນອື່ນເສຍໄປນຳອີກ. ພີ່ນ້ອງ ຄືຂະເໝນຕອນນີ້ ມັນເຮັດທຸກວິທີທາງ ຂໍພຽງແຕ່ນະ ຂໍພຽງແຕ່ມັນເຮັດແລ້ວອະ ມັນມີຄວາມສຸກ ມັນບໍ່ໄດ້ສົນໃຈດອກວ່າຜູ້ໃດຊິເດືອດຮ້ອນຫຼືບໍ່ເດືອດຮ້ອນ. ກໍຄືທີ່ຄລິບກ່ອນນະຄັບ ເອົາແບັງ 20 ບາດນະຄັບ ມາເຊັດກົ້ນເຊັດຕູດນະ ເອົາມາສີກຫຼິ້ນ. ພີ່ນ້ອງ ເປັນພຶດຕິກຳທີ່ແບບຕ່ຳມາກ ເປັນພຶດຕິກຳທີ່ແບບບໍ່ສົມຄວນສຸດໆເລີຍນະ. ການທີ່ເຮັດຫຍັງກໍແລ້ວແຕ່ ຕ້ອງຄິດໃຫ້ດີ ຕ້ອງຄຳນຶງໃຫ້ດີ ວ່າສິ່ງທີ່ຕົວເອງເຮັດໄປນະ ມັນສົມຄວນຫຼືບໍ່ສົມຄວນ. ນະ ມັນສົມຄວນບໍ່ທີ່ຕົວເອງເຮັດໄປອະ? ຖ້າບໍ່ສົມຄວນກໍບໍ່ຕ້ອງໄປເຮັດ ຖ້າເຮັດໄປແລ້ວມັນເດືອດຮ້ອນຄົນອື່ນກໍບໍ່ຕ້ອງໄປເຮັດ ຖ້າເຮັດໄປແລ້ວຄົນອື່ນເສຍໃຈກໍບໍ່ຕ້ອງໄປເຮັດ. ຄືກັນກັບຕອນນີ້ທີ່ວ່າເອົາພາສາລາວມາເວົ້າ ຫວັງວ່າໃຫ້ຄົນໄທເນຍເຂົ້າໃຈຜິດວ່າເປັນຄົນລາວອະ. ອັນນີ້ນະມັນຜິດ ອັນນີ້ນະມັນບໍ່ສົມຄວນນະ ບໍ່ສົມຄວນຢ່າງແຮງເລີຍນະຄັບ. ຝາກບອກແດ່ເດີ ຜູ້ໃດເປັນພໍ່ເປັນແມ່ກໍໄດ້ ຝາກບອກແດ່ ຝາກເຕືອນແດ່ກັບລູກອະ. ເຮັດແບບຄົນບໍ່ມີຄວາມຄິດຫຼາຍນະຄັບພີ່ນ້ອງ. ເບິ່ງແລ້ວຄິດເຫັນກັນແບບໃດນະຄັບ ກໍສາມາດຄອມເມັນກັນເຂົ້າມາໄດ້ນະຄັບຜົມເນາະ ກັບພຶດຕິກຳຂອງສາວຂະເໝນນະຄັບ ທີ່ເວົ້າພາສາລາວດ່າຄົນໄທພີ່ນ້ອງ. ມັນບໍ່ສົມຄວນນະຄັບນະພີ່ນ້ອງ. ສຳລັບຄລິບນີ້ນະຄັບ ບ່າວລຳກໍຈະຂໍຝາກໄວ້ພຽງແຄ່ນີ້ເດີ. ຂໍຂອບຄຸນຄັບ.